ແລ້ວຊ່ວງນີ້ກະຄືວ່າເດີ ພໍ່ແມ່ພີ່ນ້ອງເດີເນາະ ກະຮູ້ສຶກວ່າມີແຕ່ເລື່ອງລາວທີ່ແບບບໍ່ດີປານໃດເນາະ ພີ່ນ້ອງເນາະ. ຕີນລົດກະເຫັນແປດຢູ່ ເມື່ອບໍ່ ນັບຕັ້ງແຕ່ແບບທີມງານໃຫຍ່ລົງມາເລີຍ ພີ່ນ້ອງເອີຍເນາະ ກະມີນັ້ນມີນີ້ ເປັນນັ້ນເປັນນີ້ເນາະ ສືບຕໍ່ມາທາງບໍ່ຈິດ ບາດນີ້ກະມີເລື່ອງມີລາວແບບນີ້ເກີດຂຶ້ນ ເປັນໄປ ພີ່ນ້ອງເອີຍເນາະ ເປັນໄປ ສະມາທິສະມາພັນ ແລ້ວກະມີເລື່ອງມີລາວແບບນີ້ເກີດຂຶ້ນ ກະໂອ້ຍ ພີ່ນ້ອງເອີຍເນາະ ຈັ່ງວ່າ ຄືວ່າເໝາະເຈາະກັນແທ້ໆເດ້ເນາະ ພີ່ນ້ອງເນາະ ຄືວ່າເໝາະເຈາະກັນແທ້ໆເດ້ ນັ້ນແຫຼະ ຈັ່ງວ່າ ອົດເອົາ ວ່າຊັ້ນ ພີ່ນ້ອງເນາະ ອົດທົນສູ້ ເປັນແນວໃດ. ພີ່ນ້ອງເອີຍ ບັນຍາກາດກະເປັນສີມືດໆແດ່ເດີ ພໍ່ແມ່ພີ່ນ້ອງເດີ. ພໍດີທາງບໍ່ຈິດເນາະ ບໍ່ໄດ້ຄ່ອຍຖ່າຍໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ພໍດີອັນນ່າ ໂອ້ຍ ມື້ຄືນນີ້ບໍ່ຈິດບໍ່ໄດ້ນອນ ພີ່ນ້ອງເນາະ ມື້ຄືນນີ້ບໍ່ຈິດບໍ່ໄດ້ນອນແຫຼະ ຕື່ນເພື່ອແຈ້ງນະ ເພື່ອແຈ້ງແຫຼະ ທັງອັນນ່າ ເຮັດວຽກຊ່ອຍເພິ່ນແດ່ແຫຼະ ຫວ່າງບ່າຍ 3 ໂມງແລ້ວບໍ່ຈິດເມືອປ່ຽນເຄື່ອງ ເມືອອາບນ້ຳອາບໃນແລ້ວນອນ ເຜີນອນໄປຢູ່ໃນເຮືອນນັ້ນແຫຼະ ຍັງບໍ່ໄດ້ຖ່າຍຮອດຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງ ພີ່ນ້ອງເອີຍເນາະ. ຄືເກົ່າເນາະ ພີ່ນ້ອງເນາະ ສືບຕໍ່ຢູ່ທີ່ເຮືອນເນາະ ຫາລູກນ້າສາວ ຫຼືວ່ານ້ອງຊາຍຫັ້ນແຫຼະ ພີ່ນ້ອງເນາະ ລູກນ້າສາວ ບ່າວບຸນຍຸເນາະ ບ່າວບຸນຍຸ ໃນນາມນ້ອງຊາຍເດີ ພີ່ນ້ອງເດີເນາະ ໃນນາມນ້ອງຊາຍ ຫຼືວ່າອ້າຍບ່າວຊຽງນາເນາະ ຄັນວ່າບ່າວຊຽງນານີ້ FC ກໍຄືຊິຈຳຈື່ກັນໄດ້ຢູ່ເນາະ ພີ່ນ້ອງເນາະ. ກະຖືວ່າເປັນມື້ນີ້ເບິດມື້ເນາະ ມື້ແລງກະງານ ມື້ອື່ນກໍເບິດມື້ອີກ ມື້ວັນຄານເນາະ ພີ່ນ້ອງເນາະ ມື້ວັນຄານຈັ່ງຊິໄດ້ໄປສົ່ງເນາະ ມື້ວັນຄານເນາະພໍ່ເນາະ. ເອີ ເອົາ ມື້ວັນຄານ ເອີ ສະບາຍດີ ສະບາຍດີ ຢູ່ດີມີແຮງ ໂອເຄ ພີ່ນ້ອງເອີຍເນາະ. ທາງພໍ່ບ່າວຕາເພິ່ນກໍເປັນລູກເຂີຍເນາະ ຫຼືວ່າເປັນພີ່ອ້າຍຂອງທາງບ່າວຕາເນາະ ແຕ່ວ່າເປັນນ້ອງຊາຍຂອງທາງບ່າວຈິດເນາະ ພີ່ນ້ອງເນາະ. ກະດຽວຊິຖ່າຍບັນຍາກາດນີ້ແຫຼະໃຫ້ກັບທາງພໍ່ແມ່ພີ່ນ້ອງ FC ນັ້ນນະ ໄດ້ເບິ່ງກ່ອນ ໄອພີ່ນ້ອງ ແປັບໜຶ່ງພີ່ນ້ອງເອີຍ ເປີດພາບມາອີກບາດນີ້ກໍໄດ້ ຢ້ານມື້ອື່ນເນາະ ຢ້ານມື້ອື່ນຝົນຕົກນະ ຄືມື້ວານນີ້ກໍແບບນີ້ແຫຼະພີ່ນ້ອງເອີຍເນາະ ມື້ວານນີ້ນະແບບນີ້ໄດ໋ ຄືຊິບໍ່ຕົກລະ ປະມານຕີ 3 ຕີ 4 ເນາະ ຕີ 3 ຕີ 4 ຝົນຕົກພີ່ນ້ອງເອີຍເນາະ. ແລ້ວກະທາງບ່າວຈິດກະຍັງບໍ່ໄດ້ຄ້າຂາຍເດີພີ່ນ້ອງເດີ. ເປັນຫຍັງຄືວ່າຊັ້ນ ໜຶ່ງຄືຄິດເຫັນສະພາບຫົນທາງເນາະພີ່ນ້ອງເນາະ ຄິດເຫັນສະພາບຫົນທາງ ຄື FC ໄດ້ຮູ້ແຫຼະ ບ່າວຈິດເວົ້າເລື່ອງລົດເລື່ອງລາເນາະ ມັນອັນນ່າຖອຍເນາະ ມັນຖອຍຂຶ້ນມາບໍ່ໄດ້ ເພາະວ່າຢູ່ແຖວເຮືອນບ່າວຈິດມັນເປັນຂີ້ຕົມເນາະພີ່ນ້ອງເນາະ. ອັນນັ້ນແຫຼະ ມີແຕ່ວ່າດຽວເບິ່ງກ່ອນເດີພີ່ນ້ອງເດີ ຮູ້ສຶກວ່າຢາກຍາກ ປີກາຍນີ້ຍັງວ່າຖອຍຫຼັງໄປກໍຍັງໄດ້ ປີນີ້ຄືບໍ່ໄດ້ພີ່ນ້ອງເອີຍເນາະ ງຶດຢູ່. FC ຫຼາຍໆທ່ານເພິ່ນວ່າຄືບໍ່ເທແດ່ວ່າຊັ້ນ ມັນຫຼາຍທາງຈ່າຍພີ່ນ້ອງເອີຍເນາະ ຢາກເທຢູ່ ແຕ່ວ່າເຮົາວ່າຊິເທບັດຄືວ່າເບິດໂຕນັ້ນເບິດໂຕນີ້ບັດໝູນນຳບໍ່ທັນເນາະ. ພຸ້ນແຫຼະ ໄດ້ເງິນໄດ້ຄຳພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ເທ ຟັງເບິ່ງປີໜ້າປີໃນເນາະ. ນີ້ເດ້ພີ່ນ້ອງເອີຍເນາະ ນີ້ກະທາງສາວມີນາ ພົບເຈີກັບທາງບ່າວຈິດຢູ່ທີ່ຊ່ອງສາວມີນາ. ເອົາ ສະບາຍດີ ສະບາຍດີ. ເຮັດຫຍັງແດ່ແຫຼະມື້ນີ້ ລອບແລງ ລອບແລງເຮັດຫຍັງແດ່? ບໍ່ ອັນນີ້ແມ່ນຫຍັງຊະນີ້? ອໍ ແປ ປັນໜໍ່ໄມ້ເນາະ ໜໍ່ໄມ້ ໜໍ່ໄມ້ໄລ່ບໍ່? ໜໍ່ໄມ້ລ້ຽງນ້ອງບໍ່? ໜໍ່ໄມ້ລ້ຽງນ້ອງ ພີ່ນ້ອງເອີຍເນາະ ໄວ້ແກງຕອນທ່ຽງມື້ອື່ນບໍ່ນີ້? ນີ້ຊິໄປຕອນທ່ຽງມື້ອື່ນ ເຮັດຫຍັງຫັ້ນນະ? ເຂົ້າປຽກ ຄືຊິໄວ້ກິນລອບເລິກເນາະ ແມ່ນບໍ່? ຈັກໜ້ອຍນີ້ແຫຼະເນາະ. ຫິວເດ້. ເອົາເນາະ ເອົາ ທາງບໍ່ຕາ ສະບາຍດີ ສະບາຍດີ ຫິວແລ້ວວ່າຊັ້ນບໍ່ຕາ. ຄົນສະເອຍ ຂ້ອຍຫາກະຢາພຸ້ນກີ້ນີ້ເນາະ. ກິນເຂົ້າແລ້ວພີ່ນ້ອງເນາະ ລອບແລງ ພາກັນກິນເຂົ້າກິນນ້ຳແລ້ວ ກະຄືວ່າແດ່ແຫຼະ ກະມີ ກະຊິຫຼາຍກວ່າເມື່ອຄືນນີ້ແດ່ເນາະ ເພາະວ່າເມື່ອຄືນນີ້ແບບຍັງບໍ່ທັນຮູ້ເດ້ ຍັງບໍ່ທັນຮູ້ຈັກ. ກະບ້ານເຮົາກະແນວນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າມີການມີງານ ມີເຮືອນດອກເຮືອນດີແບບນີ້ນະ ຄືຊ່ວຍເຫຼືອກັນ ຄືແບບນີ້ແຫຼະ ຍາດຕິພີ່ນ້ອງ ບ້ານໃກ້ເຮືອນຄຽງ ຊາວບ້ານ ຮະ ພີ່ນ້ອງເອີຍເນາະ. ກະເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ນີ້ຄືເຮືອນເພິ່ນເດີພີ່ນ້ອງເດີເນາະ. ເປັນຈັ່ງໃດນ້ອງເຊນະ? ຍັງບໍ່ນັ້ນບໍ່? ເພິ່ນວ່າແນວໃດ? ດຳເນີນການຕໍ່ ດຳເນີນການຕໍ່ໄປແບບໃດ? ມາເບິ່ງຄຸຍຖ້າ ເບິ່ງໄປເບິ່ງເຂົ້າປຽກກ່ອນເນາະ. ພີ່ນ້ອງເອີຍເນາະ ກໍຖ່າຍໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ຈະມີໂຕະເຕັນຢູ່ພຸ້ນເດີພີ່ນ້ອງເດີເນາະ ໂຕະເຕັນຢູ່ພຸ້ນ. ຄັນວ່າແຂກຄົນມາກໍເຮົາຍໍໄປໃຫ້ ເຂົ້ານ້ຳຊຳປາກໍໄດ້. ນັ່ງຢູ່ນີ້ພ້ອມເນາະພີ່ນ້ອງເນາະ ນັ່ງຢູ່ນີ້ນຳແດ່. ຢູ່ນີ້ກໍບ່ອນເຮັດຢູ່ເຮັດກິນເນາະພີ່ນ້ອງເນາະ ບ່ອນເຮັດຢູ່ເຮັດກິນ. ມາບໍ່ຈິດກໍມານຳເນາະພຸ້ນ. ເຊີນນີ້ມາ ລຸຍນ້ຳລຸຍໃນ. ຕຳໝາກຫຸ່ງນີ້ຄືຊິບໍ່ມຸ້ມຕອນແລງນີ້ນີ້ເນາະ. ເອົາລອບເລິກ ແມ່ນໆໆ. ເຂົ້າປຽກຫຍັງເກາະ ມັກກະໂຣນີບໍ່? ໂອ້ ລອບເລິກນີ້ ລອບເລິກເນາະ. ໂດຍ ມັກກະໂຣນີ ພີ່ນ້ອງເອີຍເນາະ. ເຮືອນເພິ່ນຢູ່ ວ່າແບບລົງໄປມັນຊິເປື່ອຍງ່າຍ ມັນກໍຕົ້ມ ຕ້ອງເປັນຊົ່ວໂມງບໍ່? ຕົ້ມກ່ອນ ເພາະວ່າຖ້າວ່າຫາລົງໄປແລ້ວມັນຊິອືດເດ້. ແມ່ນບໍ່? ລວກກ່ອນແລ້ວ ເວລາຫາລົງແລ້ວມັນກໍ ເຈົ້າອາບນ້ຳບໍ່? ອໍ ຖ້າລົງໝໍ້ນີ້ກໍເວລາມັນໜຽວພ້ອມ ກໍມັນຊິອືດໄວພ້ອມ. ແຕ່ວ່າຫາລວກກ່ອນແລ້ວມັນບໍ່ອືດ. ເອົາ ເບິ່ງໄປຊະພີ່ນ້ອງເອີຍເນາະ. ຕິດຕາມຮັບຊົມ ຕິດຕາມຮັບຊົມໄປນຳກັນ ທັງສາວມີນາ. ແມ່ນຫຍັງລະເຮີ? ສ້າງພຸດສະພາບແລ້ວ. ຫຶ? ຊີ້ແຫຼະພີ່ນ້ອງເນາະ ທັງພໍ່ແມ່ພີ່ນ້ອງ FC ເພິ່ນກະອັນນັ້ນຢູ່. ຮະ? ຊ່າງແກ້ວພີ່ນ້ອງເນາະ. ນ້ອງເຊລາ ເພິ່ນເວົ້າວ່າທາງຕອນທີ່ວ່າເພິ່ນຕີເມຍຫັ້ນນະພີ່ນ້ອງເນາະ ເພິ່ນແທງຂະໝັບກ່ອນເດ້ ແທງຂະໝັບ ແລ້ວແທງຊ່ວງຄັ້ງທີສອງ ແລ້ວກະເອົາສາກກະເບືອທັບລົງອີກ ເພິ່ນວ່ານະ. ລາວຍອມບໍ່? ຍອມຮັບສາລະພາບແລ້ວເນາະ. ແມ່ນ ສາລະພາບ. ເອົາ ນີ້ດອກພີ່ນ້ອງເອີຍເນາະ ຜູ້ໃດເຮັດຫຍັງ ແທງຂະໝັບສອງຂ້າງ. ໂຄດຫຼາຍອັນນີ້ເນາະ. ເມົາຢາບໍ່ເນາະ? ນັ້ນແຫຼະພີ່ນ້ອງເອີຍເນາະ ດຽວໄປເຮັດກຳຫຍັງ ໄປເຮັດກຳຫຍັງກະຕາມນັ້ນ ເຮັດຫຍັງກະໄດ້ນຳອັນນັ້ນຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າລາວຫຼິ້ນຢາແບບວ່າເກີນເນາະ ເກີນ ແລ້ວກະເຮົາບໍ່ໄດ້ຄິດຊ້ຳໄດ້ວ່າເພິ່ນຊິເປັນແບບນັ້ນເນາະ ບໍ່ຈິດ. ເພາະວ່າຊຸມເຮົາໄປແຕ່ລະເທື່ອກະ ລາວກະ ເນາະ ປົກກະຕິຢູ່ເນາະ. ຄົນເຮົາມອງບໍ່ເຫັນເນາະພີ່ນ້ອງເນາະ ຮູ້ຈັກໜ້າແຕ່ບໍ່ຮູ້ຈັກໃຈເນາະ. ເຖິງຊິຮ້າຍເຖິງຊິຫຍັງກໍບໍ່ຕົບບໍ່ຕີລູກເມຍກໍຍັງວ່າໄຄເດ້. ນີ້ບັດເຮັດແບບວ່າຈົນບໍ່ເຫັນໜ້າລູກໜ້າເມຍຫັ້ນນະພີ່ນ້ອງເນາະ. ມັນກໍວ່າແຫຼະ ບາບກຳເນາະ. ນີ້ດອກພີ່ນ້ອງເອີຍ ບໍ່ໄດ້ຄືກັນ. ນີ້ດອກ ຊ່ວງນີ້ກໍຄືວ່າເດີ ພໍ່ແມ່ພີ່ນ້ອງເດີເນາະ ກໍຮູ້ສຶກວ່າມີແຕ່ເລື່ອງລາວທີ່ແບບບໍ່ດີປານໃດເນາະພີ່ນ້ອງເນາະ. ຕີນລົດກໍເຫັນແປບຢູ່ ເມື່ອບໍ່ ນັບຕັ້ງແຕ່ແບບທີມງານໃຫຍ່ລົງມາເລີຍພີ່ນ້ອງເອີຍເນາະ ກໍມີນັ້ນມີນີ້ ເປັນນັ້ນເປັນນີ້ເນາະ ສືບຕໍ່ມາທາງບໍ່ຈິດ ບາດນີ້ກໍມີເລື່ອງມີລາວແບບນີ້ເກີດຂຶ້ນ ເປັນໄປພີ່ນ້ອງເອີຍເນາະ ເປັນໄປ ມີປະຕິສຳພັນ ແລ້ວກໍມີເລື່ອງມີລາວແບບນີ້ເກີດຂຶ້ນ ກໍໂອ້ຍ ພີ່ນ້ອງເອີຍເນາະ ແຕ່ວ່າ ຄືວ່າເໝາະເຈາະກັນແທ້ໆເດ້ເນາະ ພີ່ນ້ອງເນາະ ຄືວ່າເໝາະເຈາະກັນແທ້ໆເດ້. ນັ້ນແຫຼະ ຈັ່ງວ່າອົດເອົາ ວ່າຊັ້ນພີ່ນ້ອງເນາະ ອົດທົນສູ້ ເປັນຈັ່ງໃດ? ໄປດີໆຢູ່ນະ ລົດຖອຍຫຼັງມາບັດແຕກຊົ່ວ ຢ້ານຢາງລົດເດ້ບັດນີ້ ຄືນຳໂຕນີ້ແຫຼະພີ່ນ້ອງ ບັດນີ້ເນາະ ຢາງລົດປ່ຽນອັນໜຶ່ງເຂົາກໍບໍ່ຂາຍຕິ ສອງຂ້າງ ເຂົາຂາຍເປັນຄູ່ ຄຳວ່າມືສອງ ມືສອງນະເຂົາຂາຍເປັນຄູ່ ຄຳວ່າມືໜຶ່ງນະມີຢູ່ດອກພີ່ນ້ອງເນາະ ມີຢູ່ ບໍ່ຈິດ ໂອ້ ມີແຕ່ເລື່ອງວ່າໃສ່ຕີນນາມເອົາບໍ່ ວ່າຕີນນາມຢາງໃຫຍ່ບໍ່ ວ່າມັນຈັ່ງພໍດີ ໝູ່ຄູ່ເພິ່ນກໍແນະນຳຢູ່ພີ່ນ້ອງເນາະ ໃນເລື່ອງບໍ່ຈິດນະ ຄັນມີເງິນມີຄຳນະ ໃຫ້ປ່ຽນເນາະ ໃຫ້ປ່ຽນລໍ້ ປ່ຽນລໍ້ປ່ຽນຢາງ ໃຫ້ມັນເປັນໜາມ ບໍ່ຈິດກໍວ່າຢາກໄດ້ຢູ່ ແຕ່ວ່າມັນກໍຄືເວົ້າແດ່ແຫຼະ ມັນແພງ ມັນແພງ ເພາະວ່າມື້ໜຶ່ງນະແມ່ນເສັ້ນລະ 5000 ພຸ້ນພີ່ນ້ອງເອີຍເນາະ ແຕ່ວ່າໃນຄວາມຄິດຂອງເຈົ້າຂອງ ຄັນວ່າມີເງິນມີຄຳນະ ກໍຊິແບບມີສ່ຳໃດສ່ຳໜຶ່ງ ກໍວ່າຢາກເອົາແຕ່ຕີນດັງ ບືນແຕ່ຕີນດັງກ່ອນ ໂຕມັນບືນເນາະ ກໍມີຕີນໜາມນີ້ຄືຊິແບບອັນນັ້ນເລີຍພີ່ນ້ອງເອີຍເນາະ ແຕ່ກໍເວົ້າໄປຊັ້ນແຫຼະ ໃຫ້ເອົາອັນນ່າ ງວດໃຫ້ມັນລອດກ່ອນ ເບິ່ງແດ່ ຄິດໃສ່ທາງໃດກໍຕັນເບິດເລີຍ ແຕ່ກໍດີເດ້ພີ່ນ້ອງ ທີ່ມີ FC ເພິ່ນອັນນ່າ ໃຫ້ຄຳປຶກສາ ໃຫ້ຄຳແນະນຳຢູ່ ໃຫ້ກຳລັງໃຈພ້ອມແດ່ພີ່ນ້ອງເອີຍເນາະ. ມີເລື່ອງເສົ້າຫຼາຍຢ່າງຫຼາຍແນວເດີພີ່ນ້ອງເດີ ຊ່ວງນີ້ກໍໄດ້ວ່າ ຈັກອັນໃດ ຈັກອັນໃດອັນຢາເນາະພີ່ນ້ອງເນາະ ມີແຕ່ວ່າຄອຍເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຢູທູບກໍຍັງບໍ່ທັນໄດ້ຢູ່ເດີພີ່ນ້ອງເດີເນາະ ມັນຮູ້ສຶກວ່າຜ່ານກົດໄປແລ້ວ ແຕ່ວ່າເງິນຍັງບໍ່ຂຶ້ນ ກໍຍັງຂຶ້ນ ໂອ້ຍ ເນາະ ວ່າຊັ້ນ ຄິດຫຼາຍຢ່າງຫຼາຍແນວ ຄິດເລື່ອງວຽກເລື່ອງງານ ຄິດເລື່ອງອຸປະກອນການຫາເງິນຫາງານພ້ອມ ຍານພາຫະນະ ຄິດນຳຄອບນຳຄົວຫັ້ນແຫຼະ ຄິດນຳໜີ້ສິນ ນັ້ນແນວນີ້ ພາລະມັນເກີນກຳລັງເຮົາແລ້ວ ເປັນຫຍັງຕອນນີ້ກໍ ຄືວ່າຈັ່ງໃດ ຫຼາຍໆຄົນເພິ່ນກໍວ່າຢ່າຈົ່ມເດີ ຈົ່ມເຮັດໄປສັງວ່າຊັ້ນ ຈົ່ມມັນກໍບໍ່ມີຫຍັງດີຂຶ້ນ ບາງຄັ້ງກໍຢາກລະບາຍເນາະພີ່ນ້ອງເນາະ ໃຫ້ກັບທາງ FC ໄດ້ຮູ້ນຳກັນ ຄັນຊິລະບາຍໃຫ້ພໍ່ກັບແມ່ຟັງ ແບບຄືວ່າຢ້ານເພິ່ນອຸກໃຈຕື່ມ ນີ້ໄຄແນ່ ລະບາຍໃຫ້ກັບທາງ FC ແລ້ວບາງເທື່ອບາງທີເພິ່ນ ອັນນ່າ ໃຫ້ກຳລັງໃຈ ໃຫ້ມີຄຳແນະນຳມາແບບນີ້ນະພີ່ນ້ອງເອີຍເນາະ ສູ້ຢູ່ ນັ້ນແຫຼະພີ່ນ້ອງເອີຍເນາະ ເປັນເລື່ອງ ສູ້ໆ ສູ້ໆ ປ່ຽນຫຍັງ ປ່ຽນນັ້ນໃໝ່ບໍ່? ເອົ້າ ເອົາ ບໍ່ແມ່ນຕົ້ມຊະບໍ່ກີ້ນີ້? ຫຼາຍຂັ້ນຕອນແທ້ເນາະ ມັນຈັ່ງບໍ່ໜຽວຕິ. ເອົາ ຄັນເອົານ້ຳດຽວເລີຍບໍ່ໄດ້ຕິ? ບໍ່ ໂອ້ ບໍ່ຮູ້ໄດ້ຊະນີ້ເນາະ. ຄືວ່າຖອກລົງຈາກຖົງນີ້ຄືແບບປຸງເລີຍນະ. ຄັນເຮົາເຮັດກິນນ້ຳໜ້ອຍໄດ້ ໄດ້ເນາະ ນ້ຳໜ້ອຍເນາະ. ໂອ້ ຊັ້ນບໍ່ເນາະ. ຢູ່ໃນຈຳນວນຫຼາຍນະຄືໄດ້ເນາະພີ່ນ້ອງເນາະ. ຢູ່ໃນຈຳນວນຫຼາຍຕ້ອງເຮັດແນວນີ້. ນີ້ຕົ້ມ. ບາດນີ້ຄືຊິແມ່ນເລີຍບາດນີ້ເນາະ. ແລ້ວເລີຍ ແລ້ວເລີຍບາດນີ້. ໜໍ່ໄມ້ດູຫາ ສາວເວນາ ສູ້ໆເນາະ. ຖ່າຍແບບນີ້ແຫຼະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ມື້ນີ້ເບິດຄືນ ມື້ອື່ນກໍເບິດຄືນອີກເນາະ. ມື້ອື່ນກໍເບິດຄືນອີກເດ້ ເບິດມື້ເບິດຄືນອີກ ພີ່ນ້ອງເອີຍເນາະ. ມື້ວັນຄານພຸ້ນເດ້ ພີ່ນ້ອງເອີຍເນາະ ຈັ່ງຊິໄດ້ເດີ ພີ່ນ້ອງເດີ ຈັ່ງຊິໄດ້ໄປ. ກໍຄືຊິໄດ້ຖ່າຍແຕ່ບັນຍາກາດບັດນີ້ແຫຼະ ກໍທັງອັນນ່າ FC ຫຼືວ່າໝູ່ເພື່ອນທີມງານເພິ່ນວ່າ ເປັນແນວໃດ ໄປບໍ່ງານ ກໍມີແຕ່ ໂອ້ຍ ບໍ່ໄດ້ດອກພີ່ນ້ອງເອີຍ. ທັງຖ້າພໍ່ຖ້າແມ່ລາວ ຄືເວົ້ານີ້ແຫຼະ ຄັນລາວມາຊິມາບັດມັນໄກ ຖ້າແມ່ມາບັດແຮ່ງຍາກ. ຖ້າສົມມຸດວ່າຄືພໍ່ມາບັດງົວຄວາຍ ໂອ້ຍ ງົວຄວາຍຕິ ນະ ລາວຮັກສາຢູ່ທາງນາບໍ່ໄຫວ. ທາງຖ້າແມ່ນະ ຕ້ອງໃຫ້ອັນນ່າ ຖ້າພໍ່ເນາະ ເບິ່ງນຳກັນ. ສະນັ້ນ ບໍ່ຈິດກັບທາງສາມີນາຈຶ່ງພາກັນນັ້ນຢູ່. ມື້ນີ້ຍັງວ່າໄດ້ເມືອເຮືອນ ພີ່ນ້ອງ ເມືອເຮືອນແຫຼະ ບໍ່ຈິດນອນພັກຜ່ອນ. ມື້ອື່ນນີ້ຄືຊິບໍ່ໄດ້ເມືອເລີຍແຫຼະ ເພາະວ່າເອົາເຄື່ອງເອົາຂອງມາແລ້ວ ພີ່ນ້ອງເອີຍເນາະ ເອົາເສື້ອຜ້າໜ້າແພມາແລ້ວ. ມີຫຍັງອາບນ້ຳອາບໃນກໍອາບຢູ່ນີ້ແລ້ວບາດນີ້. ໃສ ໂອ້ ບາ ລະດັບນີ້ແຫຼະ. ເຄີຍເຮັດຢູ່ບໍ່? ໄປທຳງານບໍ່? ໄດ້ປະສົບການມາແຕ່ໃສ? ແຕ່ພຸ້ນບໍ່? ບໍ່ໄດ້ມາແຕ່ພຸ້ນແຫຼະ ຕົ້ມໄປເປັນງານນີ້ແຫຼະ. ຕົ້ມໄປຕົ້ມມາບັດ ຮູ້ຈັກສູດມັນບັດນີ້ຕິ. ໃຄແນ່ພີ່ນ້ອງເນາະ ມື້ນີ້ແບບວ່າມີອັນນ່າ ແມ່ຄົວຫຼາຍຄົນແດ່. ເມື່ອຄືນນີ້ແບບທັງແມ່ຄົວຫຼາຍໆຄົນກໍບໍ່ຈັກເດ້ ເພິ່ນບໍ່ຈັກ. ໂອ້ ແມ່ຄົວຫຼາຍຄົນພີ່ນ້ອງເອີຍເນາະ. ແກງໜໍ່ໄມ້ພີ່ນ້ອງເອີຍເນາະ ເຄັດລັບ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍບໍ່? ພີ່ນ້ອງເອີຍເນາະ ອັນນີ້ຄືຢູ່ໃນຂັ້ນຕອນການຕົ້ມ ລົດຊາດມັນຈຶ່ງພໍດີພໍດີເນາະ. ໃສ່ນ້ຳຕານອີກເນາະ. ແມ່ນ. ໂອ້ ໄດ້ແຕ່ເບິ່ງຊື່ນີ້ແຫຼະ ຄັນຊິເວົ້າແນວນັ້ນແນວນີ້ບັດ ຕົວເອງບັດບໍ່ແມ່ນພໍ່ຄົວແມ່ຄົວບາດນີ້ ເອົ້າ ເນາະ ໄດ້ແຕ່ເປັນຜູ້ຊ່ວຍ. ໃຊ່ນະ ນີ້ກໍແມ່ນບໍ່? ໂອ້ ຍັງອີກອັນນີ້ເນາະ. ເອົາ ຊັ້ນເດີ ພໍ່ແມ່ພີ່ນ້ອງເດີ ກະເບິ່ງໄປນຳກັນ ໃກ້ແລ້ວ. ອັນນີ້ແຫຼະພີ່ນ້ອງ ເອົາ ສາມີນາກໍໃຫ້ສາມີນາເບິ່ງ. ໃສ່ຫຼາຍກໍໄດ້ ແຕ່ມັນຫຼາຍນະ. ອັນເຂົາກະທຽມດຽວໃສ່ຫຼາຍກໍໄດ້ ປະມານພໍດີຫອມເລີຍບໍ່? ເດ້ວ່າແບ່ງເຄິ່ງ ເອົາແບ່ງເຄິ່ງກໍ ນີ້ນະ ເບິ່ງໄປເນາະ ເບິ່ງໄປນຳກັນ. ຍັງໜ້ອຍດຽວ. ຢາກແລ້ວບໍ່ຕາ ຢາກແລ້ວບໍ່? ຊິແລ້ວເດ້ນີ້. ແລ້ວບໍ່? ເອີຍ ນ້ຳຊຸບບໍ່? ນ້ຳຊຸບບໍ່? ຈັກຊິວ່າຈັ່ງໃດ ແບບນີ້ເລີຍນີ້. ເພິ່ນໃຫ້ປຸງຕ່າງຫາກບໍ່ ແມ່ນບໍ່? ຜູ້ໃດມັກແບບໃດກໍກິນແບບນັ້ນບັດນີ້ເນາະ. ເພິ່ນວ່າເຮັດແຊບເຮັດເຊັດແລ້ວນະ. ເຮັດແຊບ ເຮັດແຊບເລີຍບໍ່? ເຮັດແຊບເລີຍເນາະ. ຜູ້ໃດມັກເຜັດກໍໃສ່ໝາກເຜັດເອົາເອງເນາະ. ໃສ່ຫຼາຍເນາະ. ຢ່າແຫຼະ ແມ່ຄົວວ່າ ເຮັດໃຫ້ມັນແຊບເລີຍ ບາດດຽວກໍບໍ່ກ້າເຮັດຫຍັງແລ້ວເນາະ. ດຽວຮອບໜ້າຈັ່ງ ດຽວບໍ່ກ້າເດ້ເນາະ. ເພິ່ນໃຫ້ເຮັດເອງເດ້ຮອບໜ້ານີ້. ເອົາຊະພີ່ນ້ອງເອີຍ ຄືຊິປະມານນີ້ແຫຼະເດີ ພໍ່ແມ່ພີ່ນ້ອງເດີ.